ຕົ້ມອັນນັ້ນ ຕົ້ມຮ້ອນ ຕົ້ມຮ້ອນ ແຕ່ບໍ່ໄດ້ໃສ່ໄຂ່ເນາະ. ຍັງຮ້ອນໆ ນີ້ ຕົ້ມເອງ. ຫອມບໍ່? ທຳມະດາກໍຕ້ອງອັນນັ້ນເນາະ ໃສ່ໄຂ່ ແຕ່ວ່າອັນນີ້ບໍ່ມັກປານໃດ. ຈ້າ. ຂ້ອຍມັກໃສ່ຊີ້ນ ຖ້າຊິຕົ້ມມາຕົ້ມແບບໃຫ້ມັນເປັນອັນ ຄ້າຍອັນຫຍັງເກາະ ຄ້າຍຢຳກອກນະ ແຊບ. ມາເດີທຸກຄົນ ກິນນຳດຽວ. ຕົ້ມຮ້ອນຈ້ະ. ໃສ່ຜັກ ຜັກອັນນັ້ນ ຜັກສະຫຼັດເນາະ. ຈ້ະ. ສົ້ມເຜັດບານນົວ. ກິນຕອນຮ້ອນໆ ນີ້ເນາະ ຖ້າມັນເຢັນນະມັນບໍ່ແຊບ. ຖົງໜຶ່ງໄດ້ຫຼາຍໆ ຕົ້ມຮ້ອນ. ຈ້ະ. ຮ້ອນເອົາ ຄືຝົນຊິຕົກນີ້ມື້ນີ້. ຊີ້ນໝູ. ອາດຊິເປີດພັດລົມ ພັດວ່າຢ້ານນັ້ນ ອັນນີ້ມັນເຢັນແລ້ວມັນບໍ່ແຊບ. ໝົດເລີຍ. ຂົ້ວໃສ່ໄຂ່ກໍແຊບ ຊີ້ນຮ້ອນ ຫຼືວ່າຂົ້ວໃສ່ຊີ້ນໝູເນາະ ຊີ້ນໝູເຮົາລະແບບຜັກໆ ໃສ່ນະ ແຊບ. ຜັກໃຫ້ມັນໝຸ່ນ ແລ້ວມາຂົ້ວໃສ່ຜັກທຽມ ແຊບ. ກິນເບິດນີ້ກໍເກັ່ງແລ້ວເນາະ. ສຸດ. ຈັກເປັນຫຍັງ ເວລາສົດນ້ຳແກງເຂົ້າໄປນະ ມີແຮງ ມີແຮງ. ຂ້ອຍມັກນ້ຳແກງນະ ແມ່ນນ້ຳແກງແບບຕົ້ມນ້ຳກະດູກຫັ້ນນະເນາະ. ແຊບ. ຊີ້ນນີ້ກໍເປື່ອຍໆແຫຼະ ເພາະວ່າອັນນີ້ມັນນ້ຳຕົ້ມມັນກະດູກໝູ. ໂອ້ຍ ມັນເສັ້ນຍາວເນາະ ເສັ້ນຍາວແລ້ວມັນຂະໜິບແນ່. ປາ ຖົງດຽວໄດ້ບັກຫຼາຍ. ຈ້າ. ແຊບ. ເຫື່ອຈົນອອກເນາະ ເຕັມເລີຍເຫື່ອນີ້.